中文短句子第12集。借过一下，借过一下，ຂໍທາງແດ່。我今天有约了。今天 ແປວ່າມື້ນີ້, 有约了 ແປວ່າມີນັດແລ້ວ. 我今天有约了, ມື້ນີ້ຂ້ອຍມີນັດແລ້ວ. 他约我明天去看电影。约 ແປວ່ານັດ, 明天 ມື້ອື່ນ, 去 ແປວ່າໄປ, 看电影 ເບິ່ງໜັງ. 他约我明天去看电影. ລາວນັດຂ້ອຍໄປເບິ່ງໜັງມື້ອື່ນ. 我下次带你一起去. 下次 ແປວ່າເທື່ອໜ້າ, 带 ແປວ່າພາ, 一起去 ແປວ່າໄປນຳ. 我下次带你一起去. ເທື່ອໜ້າຂ້ອຍຊິພາເຈົ້າໄປນຳ. 我开车去接你. 开车 ແປວ່າຂັບລົດ, 去接 ແປວ່າໄປຮັບ. 我开车去接你. ຂ້ອຍຂັບລົດໄປຮັບເຈົ້າ. 不要轻易相信任何人. 不要 ແປວ່າຢ່າ ຫຼືວ່າບໍ່ຕ້ອງ, 轻易 ແປວ່າງ່າຍໆ, 相信 ແປວ່າເຊື່ອໃຈ, 任何人 ແປວ່າໃຜ. 不要轻易相信任何人. ຢ່າເຊື່ອໃຈໃຜງ່າຍໆ. 你记得我跟你说的话吗? 记得 ແປວ່າຈື່, 跟 ແປວ່າກັບ, 说的话 ແປວ່າເລື່ອງທີ່ເວົ້າ, 吗 ແປວ່າບໍ່. 你记得我跟你说的话吗? ເຈົ້າຈື່ທີ່ຂ້ອຍເວົ້າກັບເຈົ້າໄດ້ບໍ່? 我忘带钥匙了. 忘 ແປວ່າລືມ, 带 ໃນປະໂຫຍກນີ້ຈະແປວ່າເອົາ, 钥匙 ແປວ່າກະແຈ. 我忘带钥匙了. ຂ້ອຍລືມເອົາກະແຈມາ. 赚钱不容易. 赚钱 ແປວ່າຫາເງິນ, 不 ແປວ່າບໍ່, 容易 ແປວ່າງ່າຍ. 赚钱不容易. ຫາເງິນມັນບໍ່ງ່າຍ. 我明天去找你. 明天 ແປວ່າມື້ອື່ນ, 去 ແປວ່າໄປ, 找 ແປວ່າຫາ. 我明天去找你. ມື້ອື່ນຂ້ອຍຈະໄປຫາເຈົ້າ. 我不太喜欢喝啤酒. 不太 ແປວ່າບໍ່ຄ່ອຍ, 喜欢 ແປວ່າມັກ, 喝 ແປວ່າດື່ມ, 啤酒 ແປວ່າເບຍ. 我不太喜欢喝啤酒. ຂ້ອຍບໍ່ຄ່ອຍມັກກິນເບຍ. 我想买车. 想 ໃນປະໂຫຍກນີ້ແປວ່າຢາກ, 买 ແປວ່າຊື້, 车 ແປວ່າລົດ. 我想买车. ຂ້ອຍຢາກຊື້ລົດ. 我想卖电动车. 卖 ແປວ່າຂາຍ, 电动车 ແປວ່າລົດໄຟຟ້າ. 我想卖电动车. ຂ້ອຍຢາກຂາຍລົດໄຟຟ້າ. 养孩子要花很多钱. 养孩子 ແປວ່າລ້ຽງລູກ, 要 ແປວ່າຕ້ອງ, 花很多钱 ໃຊ້ເງິນຫຼາຍ. 养孩子要花很多钱. ລ້ຽງລູກຕ້ອງໃຊ້ເງິນຫຼາຍ. 我打算25岁结婚. 打算 ແປວ່າວາງແຜນ, 25岁 ແປວ່າອາຍຸ 25 ປີ, 结婚 ແປວ່າແຕ່ງງານ. 我打算25岁结婚. ຂ້ອຍວາງແຜນຈະແຕ່ງງານຕອນອາຍຸ 25 ປີ.